ອັນນີ້ເປັນເຮືອນນອນເລີຍ. ປາ ນອນຢູ່ນີ້ ມ້ຽນເຂົ້າຢູ່ນີ້. ໃນຕາມໝູ່ບ້ານເຂົາເຈົ້ານີ້ຈະມີຄຸມໂບມແບບຊີ້ພີ່ນ້ອງ ຈະມີຄຸມໂບມ ຄຸມລະເບີດແບບຊີ້ຫຼາຍ. ຕຳເຂົ້າແລ້ວ ຕຳເຂົ້າລູກເອີຍ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂໜດພາເລາະພີ່ນ້ອງ. EP ນີ້ບ່າວໂໜດໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານທ່າແດງ. ບ້ານທ່າແດງເປັນໝູ່ບ້ານໜຶ່ງທີ່ຂຶ້ນກັບເມືອງເຊໂປນ ແຂວງສະຫວັນນະເຂດ ຢູ່ຕາມເສັ້ນທາງທີ່ຈະໄປຈຸດສຸມຜາບັງ. ສະບາຍດີ. ຝົນເຊົາເລີຍເນາະທາງນີ້ເນາະ. ຝົນເຊົາຕົກແລ້ວ. ຝົນເຊົາຕົກຈັກມື້ແລ້ວ? ຝົນຕົກ ໂອ້ ກໍ 5-6 ມື້. ບໍ່ ຫາກະເຊົາບໍ່? ສະແງດແລ້ວທາງນີ້ ສະແງດ ໜາວ. ແມ່ນບໍ່? ຜິງໄຟ ນັ່ງຜິງໄຟ. ຜິງໄຟ. ໜາວ ໜາວພີ່ນ້ອງ. ເອົາແລ້ວ. ລູກຫຼານນະໄປເຮັດວຽກເນາະ. ກຳລັງເຮັດຫຍັງ? ເຮັດຮົ້ວສວນຜັກບໍ່? ສວນຜັກ. ໂອ້ ກຳລັງເຮັດຮົ້ວສວນຜັກຢູ່ພີ່ນ້ອງເອີຍ ເນາະ. ນີ້ ອັນນີ້ຈະເປັນໄມ້ເຮ້ຍໄມ້ພາງ ແມ່ນບໍ່? ອັນນີ້ທາງນີ້ ອັນຜູ້ເຖົ້າທາງນີ້ຈະເກັ່ງຈັກສານ ເລື່ອງສານຫັດຖະກຳຕ່າງໆນີ້ ກະເພິ່ນນີ້ແຫຼະທີໜຶ່ງເດ້ພີ່ນ້ອງເອີຍ ທາງເຂດຊົນນະບົດນີ້ເນາະ. ເປັນຫວດ ເປັນພາເຂົ້າ ເປັນຕິບເຂົ້າພີ່ນ້ອງເອີຍເນາະ. ເຄື່ອງຫັດຖະກຳຕ່າງໆ ໄມ້ນີ້ເພິ່ນບໍ່ໄດ້ຊື້ ເປັນໄມ້ທີ່ວ່າເພິ່ນເອົາມາແຕ່ໄຮ່ແຕ່ສວນເພິ່ນ ເອົາມາແຕ່ພູພຸ້ນ ເຢິງເພິ່ນແບກລົງມາພີ່ນ້ອງເອີຍເນາະ. ຫຼາຍໄມ້ແບບຊີ້ນີ້ ຫຼາຍ. ແຕ່ວ່າທາງບ້ານເຮົານີ້ ໂອ້ ໄປຫາຊື້ບໍ່ມີໄດ້ພີ່ນ້ອງເອີຍ ຍາກໄດ໋. ບໍ່ມີ ໃນເມືອງບໍ່ມີ. ໃນເມືອງມີແຕ່ໄມ້ໄຜ່ບ້ານບໍ່ ມີຢູ່ ໄມ້ໜໍ່ໄມ້ລ້ຽງນ້ອງມີຢູ່ພີ່ນ້ອງ ແຕ່ໄມ້ແບບຊີ້ຈັກສານນີ້ບໍ່ອຶດ ເພິ່ນນີ້ບໍ່ອຶດເນາະພໍ່ເນາະ. ບໍ່. ເປັນເຮືອນທີ່ວ່າຫຼັງບໍ່ໃຫຍ່ພີ່ນ້ອງ ເປັນເຮືອນໄມ້ເນາະ ຫຼັງປະມານນີ້ ພໍຢູ່ພໍກິນພີ່ນ້ອງເນາະ ບໍ່ຂາດເຂີນ. ຊ່ວງນີ້ອາກາດໜາວແລ້ວ ຊາວບ້ານເຂົາເຈົ້າກໍຊິດັງໄຟໄວ້ຢູ່ໜ້າບ້ານແຫຼະ ໄວ້ຜິງເນາະ. ເຮືອນຊານເຂົາເປັນເຮືອນທີ່ວ່າຫຼັງບໍ່ໃຫຍ່ ເປັນເຮືອນຫຼັງນ້ອຍໆແບບຊີ້ພີ່ນ້ອງ ເປັນເຮືອນຫຼັງນ້ອຍໆແບບນີ້ ຢູ່ກັນແບບຊີ້. ແຕ່ວ່າດີຢ່າງດຽວກໍຄືເປັນເຮືອນໄມ້ແລ້ວ. ສະບາຍດີ ສະບາຍດີ ສະບາຍດີ. ໂອ້ ສະແງດເນາະ. ສະແງດແລ້ວທາງນີ້. ເອົ້າ ມາຊຸດນີ້ຄືບໍ່ເຫັນງົວເຫັນຄວາຍແຫຼະ ໄປໃສໝົດລະ? ໄປຢູ່ປ່າໝົດ ໜາວ. ໂອ້ ມັນບໍ່ມາເຮືອນບໍ່? ມາເຮືອນແລ້ວໜາວ. ປ່ອຍເລີຍເນາະ. ປ່ອຍເລີຍ. ເຂົາແລ້ວໄຮ່ແລ້ວສວນແລ້ວເດ້ເນາະ. ແມ່ນແລ້ວ ແລ້ວ ເຮັດໄຮ່ສວນແລ້ວ. ເຮັດໄຮ່ແລ້ວ ແລ້ວກໍປ່ອຍເລີຍພີ່ນ້ອງ. ຖ້າວ່າມື້ໃດຮ້ອນໆ ແລ້ວມັນມາເອງບໍ່? ບໍ່ ມາເອງ ຮ້ອນ. ມັນໜາວແລ້ວ ມັນຢູ່ປ່າຜູ້ດຽວນີ້ນະ. ແມ່ນແຫຼະ. ຢູ່ປ່າແຫຼະ. ເຈົ້າຂອງນີ້ບໍ່ໄດ້ໄປນຳເລີຍເນາະ. ບໍ່ ປ່ອຍມັນເລີຍແມ່ນບໍ່? ປ່ອຍເລີຍ. ສອງສາມມື້ນຳເທື່ອໜຶ່ງ. ໄປເບິ່ງເທື່ອໜຶ່ງ. ໄປເບິ່ງ ຢາມກັນຖືກແອວເຂົາ. ໂດຍ ຂອບອົກຂອບໃຈເດີ. ໂດຍ ອ້າວ ຍ່າງໄປເລື້ອຍໆ ພີ່ນ້ອງເອີຍເນາະ. ເບິ່ງເຮືອນຊານເພິ່ນ ທິວທັດທຳມະຊາດນີ້ ໂອ້ ຄັກຂະໜາດເລີຍ. ເຮືອນເພິ່ນນີ້ຢູ່ລຽບຕາມຖະໜົນຫົນທາງທີ່ວ່າຈະໄປອັນຈຸດສຸມພີ່ນ້ອງເນາະ ຈຸດສຸມຜາບັງພີ່ນ້ອງເນາະ ຈຸດສຸມຜາບັງ. ສະບາຍດີ ສະບາຍດີ ສະບາຍດີ. ສະແງດບໍ່? ອັນນັ້ນລູກສາວບໍ່? ໂອ້ ກະມູນເນາະ. ບໍ່ມີຜູ້ບ່າວມາລົມບໍ່? ບໍ່ມີ. ບໍ່ມີອີກແລ້ວ ຕົວະອີກແລ້ວ. ເອົ້າ ແມ່ໆ ເພິ່ນກໍຢູ່ເຮືອນຢູ່ຊານ ກໍນັ່ງລົມນ້ອຍກັນ. ບໍ່ມີວຽກກໍນັ່ງລົມນ້ອຍກັນເນາະ. ແມ່ນ. ແລ້ວລະບໍ່? ໄຮ່ຫຍັງນີ້? ແລ້ວ. ຮູດເຂົ້າຮຽບຮ້ອຍໝົດແລ້ວ. ແລ້ວ ແລ້ວ. ແລ້ວ ແລ້ວ. ທາງໄຮ່ມີເຮັດນາ. ບັດນີ້ເດືອນໃດເລີ່ມເຮັດໃໝ່ອີກ? ເດືອນ 5 ພຸ້ນບໍ່? ເດືອນ 5 ເດືອນ 6 ບໍ່ ເລີ່ມເຮັດໄຮ່ອີກ? ເດືອນ 6. ເດືອນ 6 ເດືອນ 6 ລະເລີ່ມເຮັດອີກ. ດຳນາ. ດຳນາ. ຫາກທາງນີ້ບໍ່ໄດ້ມີ ນາກໍບໍ່ມີ ບໍ່ມີໄດ໋ພີ່ນ້ອງເອີຍ ມີແຕ່ໄຮ່ເນາະ. ມີທາງໄຮ່ ທາງໄຮ່ ເຮັດໄຮ່. ຢູ່ພູພຸ້ນ. ສະບາຍດີ. ອັນນັ້ນລູກສາວເຈົ້າ? ລູກສາວເຈົ້າ. ຂໍສຳພາດແດ່ເດີລູກສາວເດີ ຂໍຂຶ້ນໄປຖ່າຍທຳແດ່ເດີ. ອ້າຍຂໍຖ່າຍເຈົ້າແດ່ເດີ. ຢ່າປົບເດ້. ອ້າຍຖາມແດ່ ເອົ້າ ປົບແລ້ວ ເພິ່ນອາຍພີ່ນ້ອງ. ນີ້ແຫຼະ ຜູ້ຍິງໃນເຂດຊົນນະບົດເຮົາກະອາຍເນາະ ອາຍ ເຂົາຄິດວ່າເຂົາອະບໍ່ງາມແທ້ໆກະ ເຂົາຢ້ານ ເຂົາອາຍພີ່ນ້ອງ. ຄິດວ່າເພິ່ນວ່າເພິ່ນບໍ່ງາມເນາະ ແລ້ວເພິ່ນບໍ່ຢາກອອກກ້ອງ ແທ້ໆຄວາມຈິງແລ້ວ ຄົນໃນເຂດຊົນນະບົດນີ້ງາມແບບທຳມະຊາດພີ່ນ້ອງເອີຍເນາະ. ເອົາ ໂອ້ ອັນນີ້ຄົກບໍ່ອັນນີ້? ອັນນີ້ຫວ່າງຕຳເຂົ້າບໍ່? ບໍ່ແມ່ນຕິເນາະ. ໂອ້ ສຽງຕຳເຂົ້າຕຶບໆໆຢູ່ພີ່ນ້ອງ. ອັນນີ້ນີ້ ທຳອິດວ່າບ່າວໂນດວ່າເປັນຄົກເນາະ ແທ້ບໍ່ແມ່ນ. ທຳອິດກໍຊິຄິດວ່າເພິ່ນຈະເອົາມາເຮັດຄົກແຫຼະພີ່ນ້ອງ ແຕ່ວ່າເຮັດບໍ່ໄດ້ຊ້ຳເນາະ ບໍ່ໄດ້ແລ້ວກໍປະໄປເລີຍ. ເອົາ ໝູ່ບ້ານເພິ່ນເນາະ ເປັນໝູ່ບ້ານທີ່ວ່າຢູ່ລຽບຕາມເສັ້ນທາງທີ່ວ່າຈະໄປຊາຍແດນລາວຫວຽດນາມ. ທາງເຂດນີ້ນີ້ສ່ວນຫຼາຍຈະໄດ້ຮັບກ່ຽວກັບສົງຄາມພີ່ນ້ອງ. ເມື່ອກ່ອນເນາະ ທາງເຂດນີ້ນີ້ຈະເປັນເສັ້ນທາງໂຮຈິມິນ ຫຼືວ່າສົງຄາມໂຮຈິມິນນັ້ນເອງ. ສະນັ້ນແຫຼະ ຕາມໝູ່ບ້ານເຂົາເຈົ້ານີ້ຈະມີຂຸມໂບມແບບຊີ້ພີ່ນ້ອງ ຈະມີຂຸມໂບມ ຂຸມລະເບີດແບບຊີ້ຫຼາຍເນາະ. ອັນນີ້ກໍຄືຂຸມລະເບີດຄືກັນ ຂຸມບອມຄືກັນພີ່ນ້ອງເນາະ ຂຸມບອມຄືກັນໂຕນີ້ກະ. ຢູ່ຕາມເຂດຊົນນະບົດເຮົານີ້ຈະມີຫຼາຍຂຸມບອມເນາະ. ອັນນີ້ກໍເປັນເຮືອນອີກຫຼັງໜຶ່ງ ເປັນເຮືອນດັ້ງເດີມເດີພີ່ນ້ອງເນາະ ຂອງຄົນຊົນເຜົ່າບຣູ. ໂອ້ ລົດນີ້ມາແຕ່ເມືອງກວາງຈິນີ້ ກວາງຈິ ຫວຽດນາມເນາະ ເປັນລົດຫວຽດນາມເພິ່ນ. ສຳບາຍດີ. ໂອ້ ບັນຊວນນີ້ແມ່ເອີຍ. ຂຶ້ນໄປແດ່ເດີ ຂໍຂຶ້ນເຮືອນຂຶ້ນຊານແດ່. ບໍ່ໃຫ້ຍາກ ບໍ່ໃຫ້ຍາກ. ໂອ້ ອັນນີ້ຕາກເຂົ້າຢູ່ໜ້າບ້ານເລີຍ. ເອົາ ອັນນີ້ຈະເປັນເຂົ້າໄຮ່ເດີພີ່ນ້ອງເນາະ ຈະເປັນເຂົ້າໄຮ່ ແລ້ວເພິ່ນຕາກໄວ້. ຊາວບ້ານເຂົາເຈົ້ານີ້ ສ່ວນຫຼາຍເຂົາຕາກມັນແຫ້ງແລ້ວ ເຂົາຈະເອົາໄປຕຳເດ້. ບາງເຮືອນກະສີ ບາງເຮືອນກະຕຳ ພີ່ນ້ອງເອີຍເນາະ. ໂອ້ ເຮືອນຊານເພິ່ນຢູ່ທາງນີ້ກະຢາກເປັນແບບຊີ້ແຫຼະ. ໂອ້ ອາຍບໍ່ນະ? ລູກສາວ ລູກສາວກະມູນ. ອາຍບໍ່? ໄຂ້ມັນ ໂອ້ ບໍ່ສະບາຍ. ບໍ່ສະບາຍເນາະ. ເຈັບ ມັນງອດຕອດ. ໂອ້ ມັນງອດຕອດມື. ຕອດມືນີ້ ມັນງອດຕອດມື. ໂອ້ ເຈັບ. ລາວນອນຢູ່ນະ ລາວບໍ່ສະບາຍເດ້ພີ່ນ້ອງເອີຍ. ໂອ້ ໂອ້ ອັນນີ້ເຮືອນຄົວຢູ່ນີ້ເລີຍ. ວາງແຕ່ງຢູ່ຄົວກິນຢູ່ນີ້ເລີຍ. ຂໍຖ່າຍທຳໜ້ອຍໜຶ່ງເດີແມ່ເດີ. ນີ້ ອັນນີ້ຄືເຮືອນຄົວເພິ່ນ ແລ້ວກະເຮືອນນອນເພິ່ນຢູ່ຫວ່າງນີ້ພີ່ນ້ອງເອີຍເນາະ. ຢູ່ກັນຈັກຄົນ? ໂດຍ. ລາວອາຍ. ໃຫ້ຕະຄົວ. ຈັກຄົນວະ? ສ່ວນຫຼາຍເພິ່ນຈະເວົ້າເປັນພາສາບຣູເດີພີ່ນ້ອງທາງນີ້ ກັບພາສາຫວຽດນາມເນາະ. ແຕ່ວ່າພາສາກາງຄືເຮົານີ້ເພິ່ນບໍ່ໄດ້ເວົ້າກັນ. ໂອ້ ບ່າວໂນດກໍບໍ່ເຂົ້າໃຈພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງ ບໍ່ເປັນຫຍັງແມ່ເອີຍ. ໂອ້ ໄດ້ເຂົ້າເນາະນີ້ເນາະ. ໄດ້ຫຼາຍຢູ່ບໍ່ປີນີ້? ບໍ່ມີ. ໂອ້ ໄດ້ຊ່ຳນີ້. ໂອ້ຍ ໄດ້ບໍ່ຫຼາຍພີ່ນ້ອງ ໄດ້ປະມານຫ້າຫົກສອບເນາະ. ໄດ້ບໍ່ຫຼາຍປານໃດ. ເມື່ອກີ້ນີ້ເພິ່ນຜັດເຂົ້າ ໄດ້ຍິນສຽງເພິ່ນຜັດເຂົ້າ ແລ້ວກໍເພິ່ນກໍໄປຕາກໄວ້ເນາະ. ໜາວເນາະ ສະແງດເນາະ. ຢູ່ແຕ່ໃນເຮືອນໃນຊານ ບໍ່ໄດ້ໄປໃສເລີຍ. ສາດກໍບໍ່ມີພີ່ນ້ອງ. ອັນນີ້ຈະເປັນຫ້ອງນອນພ້ອມ ເປັນເຮືອນຄົວພ້ອມເດ້. ເປັນຄອບຄົວທີ່ວ່າ ໂອ້ ກໍວ່າທຸກຍາກ ທຸກຍາກ ທຸກຍາກຢູ່ໃນເຂດຊົນນະບົດເຮົາພີ່ນ້ອງເອີຍເນາະ. ເອົາ ເຮືອນຊານນີ້ກໍເປັນເຮືອນໄມ້ກະແຕະ ຝາກະແຕະ. ດີຢ່າງດຽວກໍຄືມຸງສັງກະສີເນາະ. ທຸກຍາກ ກຳ ໂອ້ ດີຢ່າງດຽວເພິ່ນກໍມຸງສັງກະສີ. ໂອ້ ອັນນີ້ກໍເປັນຫິ້ງມ້ຽນເຄື່ອງເພິ່ນພີ່ນ້ອງ ເຕັມຢູ່ນີ້ເລີຍເນາະ ຫິ້ງມ້ຽນເຄື່ອງເພິ່ນ. ອ້າວ ຂອບໃຈເດີແມ່ເດີ. ໂດຍ ບໍ່ໃຫ້ຍາກ ບໍ່ໃຫ້ຍາກດອກ ບໍ່ເປັນຫຍັງ. ໂດຍ ເປັນເຮືອນທີ່ວ່າຫຼັງບໍ່ໃຫຍ່. ສ່ວນຫຼາຍຄົນໃນເຂດນີ້ນີ້ ເຂົາເຈົ້າຈະຄ່ອຍໆເກັບເງິນເກັບຄຳພີ່ນ້ອງເນາະ ເກັບເງິນເກັບຄຳ ໂຮມເງິນໂຮມຄຳ ເພື່ອວ່າຈະມາສ້າງເຮືອນສ້າງຊານ ໃຫ້ຢູ່ສະໜຸກສະບາຍກວ່າເກົ່າ ຫຼືວ່າສະດວກສະບາຍກວ່າເກົ່າເນາະ. ເຮືອນເຂົາກໍຫຼັງບໍ່ໃຫຍ່ ຊິຫຼັງປະມານນີ້ພີ່ນ້ອງເອີຍເນາະ. ເຮືອນແບບນີ້ນີ້ເປັນເຮືອນຊົງແບບດັ້ງເດີມຂອງຊົນເຜົ່າບຣູ ຊົນເຜົ່າຕີພີ່ນ້ອງ ທີ່ວ່າຊາວບ້ານເຂົາເຈົ້າເຮັດເນາະ ເຮັດຢູ່ງ່າຍກິນງ່າຍພີ່ນ້ອງ. ຖ້າວ່າເຮົາຈະເຮັດເຮືອນຫຼັງໃຫຍ່ຢູ່ໃນເຂດນີ້ຍາກ ເພາະວ່າເລື່ອງຊື້ອຸປະກອນເຂົ້າມາເຮັດເຮືອນເຮັດຊານນີ້ ໂອ້ ຖືວ່າລຳບາກຫຼາຍພີ່ນ້ອງ ເສັ້ນທາງເຂົ້າມາເນາະ. ແມ່ນ້ອຍຮູ້ຕຳເຂົ້າ ຕຳເລີຍອີ່ຫຼ້າ ຕຳເລີຍ. ອາຈໍ ອາຈໍ. ໂອ້ ທາງນີ້ຕຳເຂົ້າເລີຍເນາະ ຕຳເລີຍອີ່ຫຼ້າ. ອາຍຸປະມານ 10 ປາຍປີພີ່ນ້ອງ ຈະໄດ້ຮຽນຮູ້ເຮັດວຽກເຮັດງານ ບໍ່ວ່າຈະເປັນຕຳເຂົ້າ ໜຶ້ງເຂົ້າ ແຕ່ງຢູ່ຄົວກິນຕ່າງໆ ພີ່ນ້ອງ. ກໍແມ່ນເດັກນ້ອຍຜູ້ຍິງ ຫຼືວ່າເປັນເພດຍິງນີ້ຕ້ອງໄດ້ເຮັດວຽກໜັກກວ່າເພດຊາຍຫຼາຍເຕີບພີ່ນ້ອງເນາະ. ໄປໄຮ່ໄປສວນກໍແມ່ນເພິ່ນ ໄປຫາຢູ່ຫາກິນນີ້ກໍແມ່ນເພິ່ນເນາະ. ເອົາ ອີ່ຫຼ້າ ຕຳເລີຍ ອີ່ຫຼ້າເອີຍ ຕຳ ຕຳ. ເອົາ ຕຳແລ້ວກໍມາຜັດບາດນີ້ ເບິ່ງ ຜັດເນາະບາດນີ້ເນາະ. ບາງຄົນກໍອາຍພີ່ນ້ອງ ເຫັນກ້ອງກໍອາຍເຂີນ. ສ່ວນຫຼາຍຜູ້ສາວໃນເຂດຊົນນະບົດນີ້ ເຂົາເຈົ້າອາຍກ້ອງ ຍ້ອນວ່າເຂົາເຈົ້າວ່າເຂົາບໍ່ງາມ ເຂົາວ່າເຂົາບໍ່ຢາກອອກກ້ອງພີ່ນ້ອງເອີຍເນາະ. ແຕ່ແທ້ຄວາມຈິງແລ້ວຄົນເຮົາງາມແຕກຕ່າງກັນພີ່ນ້ອງ. ໃນເຂດຊົນນະບົດນີ້ງາມແບບບ້ານໆເນາະ ຢູ່ໃນເມືອງນີ້ງາມແບບ ໂອ້ ການແຕ່ງຕົວພີ່ນ້ອງເນາະ ກໍແຕກຕ່າງກັນໄປ. ຂໍຂຶ້ນເທິງເຮືອນແດ່ເດີ. ໂອ້ ອັນນີ້ຫວ່າງເລົ້າມ້ຽນເຂົ້າ. ຫວ່າງເພິ່ນມ້ຽນເຂົ້າພີ່ນ້ອງ. ບໍ່ໄດ້ທັງໝົດ ຄິດວ່າເປັນເຮືອນ. ນອນຢູ່ນີ້ນຳບໍ່? ນອນຢູ່ນີ້ນຳບໍ່? ເຮືອນບໍ່ນີ້? ເຮືອນເຈົ້າ. ວ້າ ມ້ຽນເຂົ້າຢູ່ນີ້ນຳ. ປ້າ ເອົ້າ ລູກເພິ່ນນີ້ເປັນຄົນຕຳເຂົ້າມາແລ້ວ ເອົາມາປະໄວ້ໃຫ້ແມ່ຢູ່ນີ້ ນີ້ພີ່ນ້ອງເນາະ. ແລະແມ່ນີ້ມ້ຽນເຂົ້າຢູ່ເທິງນີ້. ເອົ້າ ດຽວບ່າວໂນດມາຖ່າຍທຳໃຫ້ພີ່ນ້ອງໄດ້ເບິ່ງກ່ອນເນາະ. ໂອ້ ໂຕ ອັນນີ້ເປັນເຮືອນນອນເລີຍ. ປ້າ ນອນຢູ່ນີ້ ມ້ຽນເຂົ້າຢູ່ນີ້ພີ່ນ້ອງ. ແລ້ວໄຮ່ແລ້ວນີ້ ອັນນີ້ຈະເປັນເຂົ້າໄຮ່ເພິ່ນ. ເວລາເຂົາເຈົ້າໄປເກັບເຂົ້າໄຮ່ຢູ່ເທິງນີ້ ເຂົາຈະບໍ່ໄດ້ກ່ຽວເດີ ທາງນີ້ ເຂົາຈະຮູດເອົາ ຮູດເອົາ ຊົ່ວຊິໄດ້ ຊົ່ວຊິແລ້ວ ພີ່ນ້ອງເອີຍ. ໂອ້ ປີນີ້ກໍຖືວ່າໄດ້ຫຼາຍເຕີບ. ກຸ້ມປີບໍ່ນີ້? ກຸ້ມກິນຢູ່ບໍ່? ຊ່ຳນີ້ບໍ່ກຸ້ມ ລູກຫຼາຍຄົນເນາະ. ໄດ້ໄປເຮັດວຽກເສີມອີກ ໄດ້ໄປຫາກິນຫາຢູ່ອີກ ພີ່ນ້ອງເອີຍ. ເອົ້າ ຫວ່າງນອນກັບຫວ່າງມ້ຽນເຂົ້າ ຫວ່າງດຽວກັນ. ເຮືອນຄົວ ຫວ່າງນອນ ຫວ່າງມ້ຽນເຂົ້າ ພີ່ນ້ອງ ຫວ່າງດຽວກັນເນາະ. ເດ້ ເຕົາໄຟເພິ່ນນີ້ ເຕົາໄຟນີ້ເປັນຫວ່າງແຕ່ງຢູ່ຄົວກິນເພິ່ນຢູ່ຫວ່າງນີ້ເນາະ ແລ້ວກໍມ້ຽນເຂົ້າຢູ່ນີ້ເລີຍ. ເຂົາຈະບໍ່ໄດ້ເຮັດເລົ້າເນາະ ຄືອັນຢູ່ທາງເມືອງນອງ ພີ່ນ້ອງ ເຂົ້ານີ້ຈະຢູ່ເທິງນີ້. ເຮັດຜູ້ດຽວເລີຍເນາະ. ເຮັດກັບລູກສອງຄົນ. ລູກກໍຕຳເຂົ້າຢູ່ລຸ່ມ ເຈົ້ານີ້ມ້ຽນເຂົ້າຜູ້ດຽວ. ຜົວເຈົ້າເດ້ຊະ? ໄປລະ. ໂອ້ ບໍ່ແມ່ນລູກນີ້ ຫຼານ. ຫຼານບໍ່ນີ້? ລູກໄປລະ. ໂອ້ ລູກນະໄປຢູ່ນຳຜົວແລ້ວ. ແຕ່ງງານແລ້ວ. ອັນນີ້ເປັນຫຼານເພິ່ນ ຫຼານມາຊ່ອຍວຽກ. ແປວ່າເພິ່ນນີ້ຢູ່ຄົນດຽວນີ້. ສຳບາຍດີ ສຳບາຍດີພໍ່ເອີຍ. ບ້ານຊວນ ບ້ານຊວນ. ໂອ້ ຊິໄປຫາຢູ່ຫາກິນແລ້ວບໍ່ນີ້? ໃສ່ມອງນະ. ໄປໃສ່ມອງບໍ່? ໂດຍ ໂດຍ. ໂອ້ ໄປໃສ່ທາງໃດດຽວນີ້ ໃສ່ມອງ? ນີ້ ຫ້ວຍນີ້ເດ້ ຕາມ ຫ້ວຍທາງຫຼັງບ້ານນີ້. ໃສ່ມອງ ເຄື່ອງຫາຢູ່ຫາກິນເພິ່ນ. ອີ່ພໍ່ນີ້ເນາະ ໄປໃສ່ມອງເນາະ. ບ້ານຊວນເດີ ອີ່ພໍ່ເດີ ຢູ່ດີມີແຮງ. ໂດຍ ໂດຍ. ຢູ່ດີມີແຮງ ຂອບໃຈ. ໂດຍ ໂດຍ. ອາຍຸເພິ່ນຈັກປີແລ້ວນີ້? ໂອ້ຍ ຫຼາຍ 70 ປາຍແລ້ວ. 70 ກວ່າ. ໂອ້ 74 ນີ້ 74 ຍັງຫັນຢູ່ເນາະ. ໂອ້ຍ ຍັງຫັນຢູ່ນີ້. ຂອບໃຈ ຂອບໃຈ. ຍັງຫັນ ຍັງຢູ່ດີມີແຮງ ຍ່າງໄດ້ປົກກະຕິພີ່ນ້ອງ. ທາງໃນເມືອງບາງຄົນນີ້ 60 ນີ້ ໂອ້ ຍ່າງບໍ່ຢາກໄດ້ເລີຍເດ້. ໂອ້ ບໍ່ຫັນເດ້ໃນເມືອງນີ້ເດ້. ໂອ້ ລາວນີ້ໄປສົງຄາມ ກວ່ານັ້ນ ກວ່າແຕ່ສົງຄາມ ກວ່າ ແຕ່ສົງຄາມອີກ. ເອົາ 74 ແລ້ວ 74 ປີແລ້ວ. ແຕ່ລຸ້ນສົງຄາມພຸ້ນແຫຼະ. ເນາະ. ເຈົ້າ ເຈົ້າ. ຕອນເຂົາຍິງກັນນີ້ຍັງໜີ ຍັງປົບຢູ່. ໂອ້ ຕອນນັ້ນກໍລາວກໍຍັງປົບຢູ່ແລ້ວ. ເຂົ້າຖ້ຳພຸ້ນແຫຼະເນາະ. ໂອ້ ເຂົ້າຖ້ຳເຂົ້າຂຸມເລີຍຕອນນັ້ນພີ່ນ້ອງເອີຍ. ມັນບໍ່ໄດ້ຫ້ອງໜຶ່ງຕາ ບໍ່ໄດ້ຫ້ອງຕາ. ມັນມົວໆແຫຼະເນາະ. ບໍ່ໄດ້ແກ້ ຫ້ອງນີ້ມັນມົວແຫຼະ. ເບິ່ງໃກ້ໆແລ້ວເຫັນຢູ່. ເບິ່ງໄກແລ້ວບໍ່ເຫັນ. ເຈົ້າຍັງບໍ່ໃສ່ແວ່ນໄດ໋ ເຮົາຍັງໃສ່ແວ່ນແລ້ວ. ເຮົາຍັງ 30 ປາຍຍັງໃສ່ແວ່ນແລ້ວໄດ໋. ສາຍຕາບໍ່ດີແລ້ວໄດ໋ 30 ປາຍ. 30 ເຮົາກໍ 40 45 ປີແລ້ວ. ເຈົ້າສາຍຕາຍັງດີຢູ່. ກຽມໄວ້ແລ້ວຕອນແລງນະ ໄປໄລ່ມອງນະບັດນີ້ເນາະ. ໂດຍ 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 ຂອບອົກຂອບໃຈເດີ. ໂດຍ ໂດຍ. ເອົາ ຍ່າງເລາະໆຕໍ່ພີ່ນ້ອງເນາະ. ບ້ານນີ້ກໍເປັນບ້ານທ່າແດງເນາະພໍ່ເນາະ. ໂດຍ ໂດຍ. ບ້ານທ່າແດງ ເປັນໝູ່ບ້ານທີ່ວ່າຢູ່ໃນເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ເປັນໝູ່ບ້ານດັ້ງເດີມຂອງຊົນເຜົ່າບຣູທາງນີ້. ໝູ່ບ້ານເພິ່ນນີ້ເປັນໝູ່ບ້ານທີ່ວ່າຢູ່ລຽບຕາມຕີນພູໄປພີ່ນ້ອງເນາະ. ນີ້ເຫັນບໍ່? ເຮົາແນມ 360 ອົງສານີ້ ພູນີ້ອ້ອມຮອບເລີຍ ໝູ່ບ້ານເພິ່ນເນາະ. ຕຳເຂົ້າແລ້ວ ຕຳເຂົ້າລູກເອີຍ. ບໍ່ງ່າຍໄດ໋ ກ່ອນຈະໄດ້ກິນເຂົ້າພີ່ນ້ອງ. ຕຳແລ້ວເອົາມາຜັດເນາະແມ່ເນາະ. ເຮີ້ຍ ຕຳແລ້ວກໍເອົາມາຜັດເນາະບັດນີ້ເນາະ. ໂຕນີ້ເນາະ. ລູກສາວເດ້ຊະ ຄືບໍ່ມາຕຳເຂົ້າ? ລູກສາວເຈັບມື ເຈັບມືຫັ້ນບໍ່? ງໍຕອດນະ. ໂອ້ ຈະໄຂ້ມືນີ້ ມືໄຂ້ພີ່ນ້ອງ. ໄຂ້ມື ຕຳບໍ່ໄດ້ ກໍມັນງໍຕອດ ແມ່ງໍຕອດເພິ່ນ. ຈະຕຳເຂົ້າເຊີ ແມ່ເປັນຄົນຕຳບັດນີ້. ແມ່ເຖົ້າຕຳເຂົ້າ. ແຕ່ກ່ອນນັ້ນລູກສາວຕຳເນາະ. ແຕ່ກ່ອນລູກສາວຕຳເຂົ້າ. ບັດນີ້ແມ່ຕຳແທນ. ລູກເຊົາພຸ້ນແຫຼະ ລູກຈັ່ງຊິຕຳ. ເອົາ ນີ້ຄືໜ້າທີ່ຂອງຜູ້ຍິງໃນຊົນເຜົ່າພີ່ນ້ອງ ໃນເຂດຊົນນະບົດເຮົາ ໜ້າທີ່ຜູ້ຍິງແທ້ໆແຫຼະເນາະ. ເປັນລູກເປັນຫຼານນ້ອຍໆ ກໍຕ້ອງໄດ້ຮຽນຮູ້ເອົາ ເພາະວ່າຖ້າວ່າແຕ່ງງານໄປແລ້ວຕ້ອງໄປຢູ່ກັບຜົວບັດນີ້. ໄດ້ເຮັດແທນແມ່ຍ່າໄດ໋ພີ່ນ້ອງເອີຍ ຢູ່ທາງເຂດນີ້ ລຸກຕຳເຂົ້າແຕ່ເຊົ້າ ໜຶ້ງເຂົ້າແຕ່ເຊົ້າແທນແມ່ຍ່າເນາະ ໄປຊ່ອຍວຽກແມ່ຍ່າ. ສະນັ້ນແຫຼະ ຕອນຍັງນ້ອຍນະ ເຂົາຕ້ອງໄດ້ຮຽນຮູ້ເອົາ ວ່າຈະເປັນຕຳເຂົ້າ ໜຶ້ງເຂົ້າ ລ້າງຖ້ວຍຕ່າງໆ ພີ່ນ້ອງເນາະ ຕ້ອງໄດ້ຮຽນຮູ້ນຳຜູ້ເປັນແມ່ນີ້ແຫຼະ ແມ່ນບໍ່ແມ່? ຢູ່ທາງເຂດນີ້ ຖ້າວ່າແຕ່ງງານແລ້ວໄປຢູ່ນຳຜົວເນາະ. ໄປຢູ່ແລ້ວກໍດົນໆແລ້ວຈຶ່ງມາຫາພໍ່ແມ່ເນາະ ບັດນີ້ເນາະ. ຖ້າວ່າຄອບຄົວໃດທີ່ວ່າໄດ້ລູກສາວລູກຊາຍ ກະໂຊກດີໄປພີ່ນ້ອງ. ຖ້າວ່າຄອບຄົວໃດທີ່ວ່າໄດ້ແຕ່ລູກສາວກໍ ໂອ້ ພໍ່ແມ່ນີ້ໄດ້ຢູ່ສອງເຖົ້າແຫຼະ. ຜູ້ເປັນລູກສາວນີ້ກໍຕ້ອງໄດ້ໄປຢູ່ກັບຜົວແຫຼະ ດົນໆແລ້ວຈຶ່ງໄດ້ມາເບິ່ງພໍ່ແມ່ເທື່ອໜຶ່ງ. ອ້າວ ອັນນີ້ແມ່ເພິ່ນກໍຊິຜັດແລ້ວພີ່ນ້ອງເນາະ ຊິຜັດເຂົ້າ. ໄປ ມາຊຸດນີ້ບໍ່ມີຫຍັງມາຕ້ອນຊ້ຳ. ຊຸດກ່ອນນີ້ບ່າວໂນດມາ ບ່າວໂນດໄດ້ເອົາຂະໜົມມາຕ້ອນເພິ່ນພີ່ນ້ອງເນາະ ແຕ່ວ່າມາຊຸດນີ້ນີ້ຂະໜົມບໍ່ພໍ ຍາຍມາແຕ່ບ້ານພຸ້ນ ຈ່າຍເດັກນ້ອຍຕາມຫົນທາງມາກໍໝົດໄປເນາະ ເຫຼືອບໍ່ຫຼາຍ ເຫຼືອນ້ອຍໆ. ຄັນວ່າຊິຢາຍກໍພໍກະເທີນພີ່ນ້ອງເອີຍ ເດັກນ້ອຍໃນບ້ານເພິ່ນຫຼາຍ. ດຽວໂອກາດໜ້າ ບ່າວໂນດມາອີກ ບ່າວໂນດຊິຖືມາຫຼາຍໆ ພີ່ນ້ອງເນາະ ເພື່ອວ່າມາຢາຍເດັກນ້ອຍເພິ່ນ ມາຢາຍລູກຫຼານໃນທາງເຂດນີ້ແຫຼະເນາະ. ອາກາດກໍເລີ່ມໜາວແລ້ວ ຢູ່ທາງເຂດນີ້ ຝົນກໍຫາກະເຊົາ ຝົນຕົກຊຸດກ່ອນບ່າວໂນດມານະ 6 ຫາ 7 ມື້ ຝົນຕົກລຽນຕິດເລີຍ ເພິ່ນວ່າໜາວແຮງຊ່ວງນັ້ນ. ໂອ້ ເນາະພໍ່ເນາະ. ແຕ່ວ່າມາຊ່ວງນີ້ນະໄຄແລ້ວ ແມ່ນບໍ່? ແມ່ນ. ຝົນເຊົາແລ້ວ. ນີ້ແຫຼະບັນຍາກາດຊ່ວງນີ້ພີ່ນ້ອງເອີຍເນາະ ອາກາດໜາວໆຈັ່ງຊີ້ກໍເຫັນຊາວບ້ານເພິ່ນ ເຫັນພໍ່ເພິ່ນນີ້ ນັ່ງຜິງໄຟທາງໜ້າບ້ານ. ລູກຫຼານນີ້ໄປໃສໝົດແລ້ວ? ໄປເຮັດວຽກບໍ່? ບໍ່. ເຂົ້າມາແດ່ລະບໍ່? ໄປເຮັດ ສວນ ສວນ. ເພິ່ນນີ້ມີລູກເກົ້າຄົນເນາະ ເຮົາມາຊຸດກ່ອນນະ ອາຍຸ 60 ປາຍ ເກືອບ 70 ແລ້ວ. ແມ່ນ. ແຕ່ວ່າຍັງມີລູກຫຼາຍຄົນພີ່ນ້ອງ ເກົ້າຄົນ ທັງພໍ່ທັງແມ່ ພໍດີ 11 ຄົນ. ແມ່ນ. ຢູ່ນຳກັນ ເຮືອນຫຼັງນີ້ເດ້. ນີ້ ຫຼັງນ້ອຍ ເຮືອນຫຼັງນ້ອຍໆແບບຊີ້ ຢູ່ກັນເກົ້າຄົນ 11 ຄົນ. ອາກາດໜາວ ນັ່ງຜິງໄຟເຮືອນໃຜເຮືອນມັນພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ EP ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ບ້ານທ່າແດງເນາະ. ໝູ່ບ້ານນີ້ແມ່ນໝູ່ບ້ານທີ່ວ່າຢູ່ຕາມເສັ້ນທາງທີ່ວ່າຈະໄປຈຸດສຸມພາບັງພີ່ນ້ອງເນາະ ຫຼືວ່າຈະອອກໄປຫວຽດນາມນັ້ນເອງ. ເປັນໝູ່ບ້ານທີ່ບໍ່ໃຫຍ່ ປະມານ 30 ຫາ 40 ຫຼັງຄາເຮືອນພີ່ນ້ອງເນາະ. ແຕ່ວ່າໝູ່ບ້ານນີ້ມີມົນສະເໜ່ກໍຄື ບ້ານເພິ່ນຢູ່ຕາມຫຸບເຂົາພີ່ນ້ອງເນາະ ຕາມຫຸບເຂົາ. ຫຸບເຂົາແຖວເຂດນີ້ຈະເປັນຫຸບເຂົາຫີນປູນ. ບັນຍາກາດນີ້ຢາກຄືກັນກັບທາງເມືອງບົວລະພາ ແຂວງຄຳມ່ວນພີ່ນ້ອງ ຢາກຄ້າຍໆກັນເນາະ. ແຕ່ວ່າເຂດນີ້ນີ້ຈະແຕກຕ່າງໄປໜ້ອຍໜຶ່ງ ກໍຄືໄດ້ຮັບປະມານສອງຫາສາມລະດູພີ່ນ້ອງ. ຖ້າວ່າຫວຽດນາມຝົນຕົກ ເພິ່ນກໍຝົນຕົກນຳເນາະ, ຖ້າວ່າລາວອາກາດໜາວ ເພິ່ນກໍໜາວນຳພີ່ນ້ອງ ຄືແບບຊີ້ແຫຼະ. ແລະການຄ້າຂາຍເພິ່ນຕ່າງໆນີ້ ເພິ່ນກໍຄ້າຂາຍຜ່ານປະເທດຫວຽດນາມພີ່ນ້ອງເນາະ. ມີເຄື່ອງປ່າຂອງດຶງ ງົວຄວາຍລ້ຽງຕ່າງໆ ແບ້ ສັດລ້ຽງຕ່າງໆນີ້ ເພິ່ນເອົາໄປຂາຍຫວຽດນາມ ຫຼືວ່າພໍ່ຄ້າຊາວຫວຽດນາມມາຊື້ນຳຢູ່ຮອດເຮືອນຮອດຊານພີ່ນ້ອງເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາຊົມມາເບິ່ງບັນຍາກາດຊົນນະບົດຢູ່ໃນເຂດຈຸດສຸມພາບັງເນາະ. ຕ້ອງຂໍຂອບອົກຂອບໃຈເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າ.